ສຳບາຍດີເນາະ ໝູ່ເພື່ອນເບິດທຸກຜູ້ທຸກຄົນເນາະ. ມື້ນີ້ເຮົາຈະມາສອນການດາວໂຫຼດເກມທີ່ແບບມີໄຟລ໌ໃຫຍ່ເກີນເນາະ ສຳລັບ iOS ເນາະ. ເຮົາມາເລີ່ມກັນເລີຍເນາະ. ກ່ອນອື່ນໝົດເຮົາກໍເຂົ້າໄປ App Store ເນາະ ເລືອກເກມທີ່ເຮົາຕ້ອງການ ຕົວຢ່າງເຊັ່ນ ROV ເນາະ ທີ່ເຮົາບໍ່ສາມາດໂຫຼດທາງອັນນັ້ນໄດ້ ນີ້ມັນຈະເດ້ງຂຶ້ນມາ ແອັບພລິເຄຊັນນີ້ໃຫຍ່ເກີນໄປ 150 ເມກ ມັນໃຫ້ເຊື່ອມຕໍ່ກັບ Wi-Fi ເນາະ. ນັ້ນເຮົາກໍບໍ່ຕ້ອງໄປກົດຫຍັງເລີຍ ເຮົາກົດອອກໄປເລີຍ ປະນັ້ນໄວ້ກ່ອນ ມັນຈະຂຶ້ນມາກຳລັງລໍເນາະ. ເຮົາເຂົ້າມາຕັ້ງຄ່າ ເຂົ້າມາຕັ້ງຄ່າ ມາທົ່ວໄປເນາະ ບໍ່ແມ່ນ ແມ່ນລະ ຕົວທົ່ວໄປ ຫຼົງ ຂໍໂທດຂໍອະໄພຫຼາຍ. ເຂົ້າມາວັນ ແລະ ເວລາເນາະ ເຮົາມາກົດປິດໂຕຕັ້ງຄ່າໂດຍອັດຕະໂນມັດເນາະ. ກົດໄປແລ້ວກໍມາເຂົ້າໂຕນີ້ ໂຕວັນທີນີ້ ເຮົາຈະຕັ້ງເວລາໄປລ່ວງໜ້າປະມານ 3 ເດືອນ 4 ເດືອນເນາະ. ເຮົາກົດໄປໂລດ ປະມານ 3 4 ເດືອນ 5 ເດືອນກໍໄດ້. ຕອນນີ້ເດືອນ 5 ມີນາຄົມເນາະ ເຮົາກົດມາ 2 ນີ້ມັນຈະຂຶ້ນມາ 13 ມີນາຄົມ 2022 ເນາະ. ໂອເຄເນາະ ປະມານນີ້ ກົດອອກໄປເນາະ. ໜ້າໂຮມ ມັນກຳລັງລໍເນາະ ເກມເນາະ ປະໄວ້. ເຮົາເຂົ້າມາທີ່ App Store ເຫັນບໍ່ເນາະ ມັນຂຶ້ນມາເນາະ ມັນກຳລັງໂຫຼດເນາະ ເຫັນບໍ່ ROV ROV ມັນກຳລັງຂຶ້ນວ່າກຳລັງໂຫຼດ ກົດໜ້ານີ້ ໜ້າໂຮມເນາະ ກຳລັງໂຫຼດເນາະ. ນີ້ເປັນງ່າຍໆເນາະ ເຮົາໂຫຼດຜ່ານເຄືອຂ່າຍກໍໄດ້ເນາະ ບໍ່ຈຳເປັນຕ້ອງຮໍ Wi-Fi ເນາະ. ເອົາ ໃຜມັກຄລິບນີ້ກໍກົດໄລກົດແຊເນາະ ກົດຕິດຕາມກັນແດ່ເດີ ເພື່ອເປັນກຳລັງໃຈເນາະ. ຂໍຂອບໃຈທີ່ຕິດຕາມ ທີ່ຮັບເບິ່ງ.